ໄປ ດຽວບໍ່ໄດ້ເຫັດເຜາະ ດຽວບໍ່ໄດ້ເງິນເດ້ມື້ນີ້ເນາະ. ຊິໄດ້ຂາຍຢູ່ບໍ່ເຫັດເຜາະນ້ອງເພິ່ນມື້ນີ້? ບໍ່ຮູ້ວ່າຊິໄດ້ຈັກກິໂລ ບໍ່ຮູ້ວ່າຊິມີຫຼືບໍ່ ຊິໄດ້ບໍ່? ອັນນີ້ໜ້າຊິບໍ່ໄດ້ຂາຍແລ້ວ. ມາແກງກິນເດ້ເນາະ ຊິໄດ້ແກງກິນແລ້ວນີ້. ພາບບັນຍາກາດບ້ານນ້ອງເພິ່ນ ແບບວ່າຄັກຫຼາຍທຸກຄົນ. ທາງນີ້ເປັນທົ່ງໄຮ່ທົ່ງນາ. ເບື້ອງນີ້ເປັນຕົ້ນພ້າວ ກຳລັງໄຖນາຫຸດ. ບໍ່ຮູ້ວ່ານ້ອງເພິ່ນພາໄປຫາຊິໄດ້ຫຼືບໍ່ເນາະທຸກຄົນ. ນ້ຳກຳລັງເລີ່ມມີຫຼາຍແດ່ແລ້ວ. ໄປ ລອງເຂົ້າໄປຫາເຫັດກັບນ້ອງນີເພິ່ນ ຊິໄດ້ຂາຍຢູ່ບໍ່ມື້ນີ້? ໂອ້ ອັນນີ້ນານ້ອງບໍ່ແມ່ນແຖວນີ້ຕິ? ບໍ່ແມ່ນແຖວບ້ານຕິ? ບໍ່. ໂອ້ ອັນນີ້ນາໃຜນີ້? ນາເຂົາບໍ່? ແມ່ນ. ນາແບບຕີນບ້ານເນາະ. ກະຕ່າຄວາມໃຫຍ່ ຈະໄດ້ມື້ນີ້ກະວ່າຊິໄດ້ຂາຍຢູ່ບໍ່? ບໍ່ຮູ້. ໄປເບິ່ງເນາະ. ໄປທຸກຄົນ ມື້ນີ້ບໍ່ຮູ້ວ່ານ້ອງເພິ່ນຊິໄດ້ຂາຍຫຼືບໍ່ເຫັດເຜາະ ລອງໄປຕິດຕາມເບິ່ງເປັນແນວໃດ. ບໍ່ຮູ້ວ່າເພິ່ນຊິພາໄປຫາຢູ່ທາງໃດອີກ ບາງທີກໍຂຶ້ນພູພຸ້ນແຫຼະ. ບັນຍາກາດບ້ານນ້ອງເພິ່ນມ່ວນເດ້. ບັນຍາກາດໂຄດດີເລີຍ. ມື້ນີ້ບໍ່ຮ້ອນປານໃດເນາະ ມື້ນີ້ທຳມະດາ ບໍ່ຮ້ອນປານໃດ. ອ້າວ ຝົນຕົກນ້ຳຫຼາຍຫຼາຍ. ຝາກຕິດຕາມຮັບຊົມເດີ. ໜອງປາບໍ່ນ້ອງນີ້ ໂຕນີ້ແມ່ນບໍ່? ເຂົາຈະເຮັດໜອງປາບໍ່ ຫຼືວ່າຈະຕັນນ້ຳໄວ້? ຕັນນ້ຳໄວ້. ອັນນັ້ນນ້ອງເບິ່ງກ່ອນ ຖາມກ່ອນ ເຈົ້າຍ່າງໄປໄຮ່ໄປນາ ຈະໄປທາງນີ້ ຫຼືຈະໄປທາງໃດ? ໄປທາງນີ້. ອໍ ກໍອັນນັ້ນນາເຈົ້າໄກເຕີບບໍ່ຈາກບ້ານນີ້? ໄກເຕີບ. ໄກເຕີບເນາະ ປະມານຈັກກິໂລໄດ້ບໍ່? 2 ກິໂລ 3 ກິໂລ ໄດ້ເດ້. ໂອ້ ໄກເນາະ. ໄປ ດຽວບໍ່ໄດ້ເຫັດເຜາະ ດຽວບໍ່ໄດ້ເງິນເດ້ມື້ນີ້ເນາະ. ຊິໄດ້ຂາຍຢູ່ບໍ່ເຫັດເຜາະນ້ອງເພິ່ນມື້ນີ້? ບໍ່ຮູ້ວ່າຊິໄດ້ຈັກກິໂລ. ຖ້າບໍ່ໄດ້ກໍ ບໍ່ໄດ້ຫຼາຍກໍຊິຊື້ຊ່ວຍນ້ອງເພິ່ນ ໃຫ້ນ້ອງເພິ່ນແກງສູ່ກິນ ເພາະວ່າທາງບ້ານເບົາເລມັນບໍ່ມີເນາະ ມັນເປັນເຂດໜາວ. ເຫັດເຜາະມັນຈະເກີດຢູ່ທີ່ແບບຕາມເຂດຮ້ອນນະທຸກຄົນ. ຮອດສະຖານທີ່ແລ້ວບໍ່? ເຮົາຫາແບບຕາມອັນນີ້ບໍ່? ແມ່ນ. ຕາມພຸ່ມຕາມເຫງົາບໍ່? ເບິ່ງແດ່ ອີສັງໃນມື ອຸປະກອນນີ້ນະ. ໂອ້ ສາມາດເຮັດຄ້າຍໆຄືກັບອັນນັ້ນ ຂອງຕັກອັນແນວກິນ ເຄ່ຍໆແບບນີ້ນີ້ບໍ່? ແມ່ນ. ເປັນແລ້ວ. ອໍ ພໍ້ແລ້ວທຸກຄົນ. ໄປເບິ່ງ ມັນເປັນແນວໃດເຫັດເຜາະບ້ານເຈົ້າ? ເຫັດເຜາະອີ່ສັງອັນນີ້? ເຫັດເຜາະໜັງ. ເຫັດເຜາະໜັງ. ອັນນີ້ບໍ່ໂຕນ້ອງວ່າໂລລະເທົ່າໃດແຫຼະ? 80 ໂລລະ 80. ເຕັມກະຕ່າເຈົ້າປະມານຈັກໂລຫັ້ນເດ? ເຕັມກະບຸງເຈົ້າຫັ້ນ ປະມານ 2 ໂລ. 2 ໂລ ກໍປະມານ 160,000 ປະມານຢູ່ເທົ່າໃດວະ? ບໍ່ຈັກພີ່ນ້ອງ. ໝານຢູ່ເນາະ. ໂອ້ ມັນເກີດຄືຫຼາຍແທ້ບໍ່? ແບບວ່າຄັນມັນໄດ້ເກີດ ມັນເກີດໄປເປັນໝູ່ເປັນຈຸ້ມເລີຍບໍ່? ແມ່ນ. ໂອ້ ນີ້ຄ້າຍໆຄືກັບໄຂ່ອັນນັ້ນ ໄຂ່ຂີ້ກຽມ ໄຂ່ຂີ້ກຽມໃຫຍ່. ນ້ອງເພິ່ນພາມາເຄຍເຫັດ ມື້ນີ້ຫາເຫັດເຜາະ ພີ່ນ້ອງ ຕ້ອງໄດ້ເຄຍຕາມໃບໄມ້ໃບຕອງໄປແບບນີ້ແຫຼະເນາະ. ໝານແລ້ວບໍ່? ໝານແລ້ວ. ແຕ່ລະຄົນນີ້ນ້ອງ ອັນນີ້ອ້າຍຖາມແດ່ ເຂົາເຈົ້າກໍໃສ່ອັນນີ້ບໍ່? ຂູດ ຂູດຫາ. ຂູດແບບເພື່ອເຄຍໃບໄມ້ເນາະ. ນີ້ ອຸປະກອນແບບວ່າຂຸດຫາເຫັດນີ້ນະ. ໂອ້ ຄັນຝົນບໍ່ຕົກນີ້ ມັນອອກບໍ່ເຫັດອັນນີ້ ຫຼືວ່າຕ້ອງຖ້າຝົນຕົກມັນຈັ່ງອອກ? ອອກ. ອໍ ແຕ່ແບບມັນບໍ່ເຫັນ. ໂອ້ ແບບດິນຖົມເນາະ. ແມ່ນ. ຄັນຝົນຕົກນີ້ດິນ ອັນດິນຈະຖົມ ແບບວ່າຖ້າຝົນຕົກແບບວ່າມັນຊິອັນນັ້ນນະ ມັນຊິໂຊຂຶ້ນມາ. ເປັນເຫັດເຜາະໜັງ ໂລລະ 80 ເພິ່ນວ່າ. ມາເຫັດເຜາະຜາຍເດ ແພງບໍ່? ບໍ່ແພງ. ຖືກກວ່າເນາະ. ແມ່ນ. ໂຕນັ້ນໂລເທົ່າໃດເນາະ ເຫັດເຜາະຜາຍ? ໂລລະ 50. 50. ເປັນເຫັດເຜາະໜັງ. ນີ້ແຫຼະ ເບິ່ງວິທີນ້ອງເພິ່ນຫາ ກໍຂຸດໆເຄຍໆໄປ. ຖ້າໂຊກດີກະເຫັນ. ນະ ໂອ້ ມັນເກີດຫຼາຍເດ້. ລອງເຄຍແດ່ ບາງທີມີແຖວນີ້ ມີບໍ່? ສົມພໍວ່າເລັບມືນ້ອງເພິ່ນດຳເນາະ ມື້ນັ້ນ ນ້ອງເພິ່ນຂວດໆແບບນີ້ແຫຼະ. ເອົາ ມື້ນັ້ນບໍ່ໄດ້ໃຊ້ອຸປະກອນອັນນີ້ບໍ່? ເລັບມືຄືດຳມື້ນັ້ນ. ບໍ່. ມື້ນີ້ເພິ່ນເຮັດອຸປະກອນໃໝ່. ນີ້ເດ້ ໂອ້ ເກີດເນາະ. ມີຫຼາຍຢູ່ເດ້ເນາະ. ໂອ້ ມັນເກີດເປັນຈຸ້ມເປັນໝູ່ເລີຍເນາະ. ໂອ້ ຢູ່ບ່ອນດຽວເລີຍທຸກຄົນ. ແກງຄືຊິແຊບຂະໜາດ ຕາມເບິ່ງ. ເລີ່ມໄດ້ແລ້ວເດ້. ມື້ນີ້ນະຊິໄດ້ 1000 ກວ່າບາດ. ໂອ້ ມັນມັກເກີດແບບຕາມເຫງົ້າອັນນີ້ເນາະ ເຫງົ້າກົກອັນນີ້ເນາະ. ກົກອີ່ສັງໂຕນີ້? ກົກແກ່ບໍ່? ບໍ່. ກົກເປື່ອຍບໍ່? ຄ້າຍໆກັບກົກເປື່ອຍ. ແມ່ນ. ມັນເກີດແບບຕາມເຫງົ້າກົກແບບນີ້ຫັ້ນນະ. ອໍ ໝ່ອງນັ້ນຄືຫຼາຍແທ້. ໂອ້ ເປັນອຸໂມງຢູ່ ເປັນໜ່ວຍໃຫຍ່ໆ. ຖ້າ FC ເພິ່ນຂໍຊື້ນີ້ ຝາກໃຫ້ບໍ່ ເມືອທາງໄທ? ຝາກໃຫ້. ໂລລະ ບໍ່ເອົາເງິນດອກເນາະ. ແມ່ນ. ຝາກໃຫ້ຊື່ໆ FC ຖ້າ FC ໃຈດີ ຢາກໃຫ້ເງິນນ້ອງ ນ້ອງກະພໍໄດ້ໃຊ້ຫັ້ນນະ. ໂອ້ ຄ້າຍໆຄືກັບໄຂ່ເນາະ ຄືກັບໄຂ່ກະປອມ ແຕ່ວ່າໃຫຍ່ເດ້. ເບິ່ງນີ້ ເຫັດເຜາະໜັງໂລລະ 80 ພັນເນາະ ເພິ່ນວ່າ. ຄັນເຫັດເຜາະຜາຍ 50 ກໍບໍ່ຮອດ 100 ບາດຊັ້ນເນາະ. ໂອ້ ຊິເຕັມຢູ່ບໍ່ກະບຸງໂຕນີ້ເນາະ. ອ້າວ ຫາໄປເລື້ອຍໆ ເມື່ອຍເດ້ ຂຸດໆເຄຍໆໄປຊັ້ນແຫຼະ. ເອົາ ອັນນັ້ນ ນ້ອງນີ້ ແບບວ່າຕາມພູນີ້ມັນບໍ່ເກີດບໍ່? ຫຼືວ່າມັນກໍເກີດຄືກັນ? ເອົາ ຕາມແບບວ່າຕາມປະສົບການເຈົ້າເຄີຍຫາ ຢູ່ພູກັບຕາມເຫງົ້າໄມ້ແບບນີ້ ມັນເກີດຢູ່ໃສຫຼາຍກວ່າກັນ? ເກີດຢູ່ເຫງົ້າໄມ້. ໂອ້ ມັນມັກຢູ່ເຫງົ້າໄມ້ເນາະ. ແມ່ນ. ມັກຢູ່ຕາມເຫງົ້າຕາມໂພນ ຄັນຊິແມ່ນເນາະ. ແມ່ນ. ບ່າວລີເຄີຍໄດ້ຍິນເຂົາວ່າ ເຫັດເຜາະນີ້ ຄັນເຮົາບໍ່ຈູດ ແບບຈູດປ່າຈູດຫຍັງນີ້ ມັນບໍ່ເກີດແມ່ນບໍ່? ແມ່ນ. ໂອ້ ຕ້ອງໄດ້ຈູດ ມັນຈັ່ງຊິເກີດເນາະ. ຖືວ່າກະຍັງຍາກແດ່ເດ້ ຫາກະຍາກເດ້ ຂວັດຈັ່ງຊີ້ແຫຼະ. ຖ້າດວງບໍ່ດີ ຂວັດໄປຂວັດມາ ພໍ້ງູສິງ ພໍດີໄດ້ມາຕົ້ມ. ພວກເພິ່ນຂວັດຕົວະ. ໄດ້ເງິນຫຼາຍແລ້ວບໍ່ ຫາເຫັດ? ບໍ່ຫຼາຍ ໄດ້ແຕ່ຊື້ກິນເບິດແລ້ວ. ໄດ້ແຕ່ຊື້ກິນເບິດແລ້ວເນາະ. ຄິດວ່າໄດ້ແລ້ວ ຄິດວ່າໄດ້ຫຼາຍແດ່ແລ້ວ ໄດ້ກໍຊື້ກິນແຫຼະພີ່ນ້ອງ. ກິນຄູ່ມື້ກໍເບື່ອເດ້ເນາະ ເຫັດອັນນີ້ເນາະ ເຫັດເຜາະເບື່ອພີ່ນ້ອງ ກໍຢາກກິນແນວອື່ນແດ່. ໄປ ລອງໄປຫາເຫັດໂພນເຫັດຫຍັງອີກ. ຂວັດໆເຄ່ຍໆໄປ ເປັນອີກວິທີໜຶ່ງເນາະ ຂອງນ້ອງເພິ່ນ ແບບວ່າເພິ່ນຫາເງິນເພື່ອວ່າຢາກໄດ້ໂທລະສັບຫັ້ນນະ ແຕ່ວ່າມັນໄດ້ບໍ່ຫຼາຍ ສ່ຳຫາເຫັດເຜາະນີ້ມັນບໍ່ຄຸ້ມຄ່າດອກທຸກຄົນນະ. ມາເບິ່ງໂພນໂຕນີ້ອີກ ໂພນນ້ອຍ ໂພນໃຫຍ່. ບໍ່ຮູ້ວ່າຊິມີຫຼືບໍ່ ຊິໄດ້ບໍ່. ໂຕນີ້ບໍ່ແມ່ນບໍ່? ໂອ້ ຫີນແຮ່ທຸກຄົນເອີຍ. ນ້ອງຈຸ ບ່າວເລ່ຄິດວ່າເຫັດເຜາະ ສຸດທ້າຍຫີນແຮ່ທຸກຄົນ. ເວລາແກງນີ້ ໂອ້ ຢ້ານແຂ້ວຫຼອນຢູ່ເນາະ. ຢູ່ນີ້ສີ່ຫ້າໜ່ວຍເດີ. ຄົນໃນໝູ່ບ້ານນີ້ ແບບວ່າທຸກຄົນບໍ່ເຂົ້າມາຫາ ຫຼືວ່າຜູ້ຂີ້ຄ້ານກໍບໍ່ໄດ້ມາ? ຜູ້ຄ້ານກໍບໍ່ໄດ້ມາ. ບໍ່ໄປດອກເນາະ. ແມ່ນ. ໄປເຄຍ ນັ່ງເຄຍແນວນີ້ແຫຼະ ເຮັດແບບລັກສະນະແບບຄືບໍ່ມີວຽກ ນັ່ງເຄຍແນວນີ້ແຫຼະທຸກຄົນ. ຖ້າວ່າມີມັນກະເຫັນ ມັນກະເກາະ ເພາະວ່າບ່ວງນ້ອງຈຸນີ້ ສັງເກດເບິ່ງ ເພິ່ນຂູດແບບນີ້ເນາະ. ອໍ ຕ້ອງຂູດແນວນີ້ເນາະ. ຂູດແບບແປນໆ ແບບວ່າເລິກນີ້ບໍ່ໄດ້ຢູ່ຕິ? ບໍ່ເລິກປານໃດຕິ? ປະມານໄດ້ບໍ່ສ່ຳນີ້ເນາະ? ໄດ້. ປະມານສ່ຳນີ້ເນາະພີ່ນ້ອງ ແບບວ່າບ່ວງມັນຈະເກາະດີເນາະ. ໄປຫາໝ່ອງໃໝ່ອີກ. ຊິລອງມາເບິ່ງໂພນກົກໂຕນີ້ອີກ. ໂຕນີ້ກົກອີ່ຫຍັງ? ກົກຈິກບໍ່? ແມ່ນ. ມາເບິ່ງໂພນກົກຈິກບັດນີ້. ເອົາເບິ່ງ ຊິຖ່າຍແບບໃກ້ໆ ເອັຟຊີເບິ່ງ ມັນຢູ່ແບບໃດ ແບບນີ້ບໍ່? ອໍ ນີ້ເດ້ ມັນຢູ່ໃນນີ້ເດີ ນີ້ ເປັນຂາວໆ ຂາວໆ. ແຕ່ເບິ່ງເພີນໆ ກໍຈະບໍ່ເຫັນ ຄັນໃຊ້ບ່ວງເຄຍ ມັນຈະໂຊຂຶ້ນມາ ພູຂຶ້ນມານະ. ອັນນີ້ຄັກເລີຍ ມ່ວນເດ້ນີ້ ຫາເຫັດເຜາະ. ແຕ່ວ່ານັ່ງດົນກໍເມື່ອຍ ໜ້າຊິມຶນຂາ. ແບບນີ້ເນາະ ມັນຢູ່ເນາະ. ນີ້ໆໆ ບໍ່ວ່ານີ້ກໍແມ່ນອີກນີ້. ໂອ້ ເປັນໜ່ວຍເປັນໜ່ວຍເລີຍຢູ່ພີ້ ລຽນກັນເລີຍເນາະ. ອ້າວ ນີ້ກໍແມ່ນບໍ່ ຫຼືວ່າຫີນແຮ່ອີກໂຕນີ້? ເບິ່ງກ່ອນ. ໂອ້ ນີ້ທຸກຄົນ ແບບນີ້ເດີ. ບາງຢ່າງນີ້ຈັບຜິດ ໄປຈັບຫີນແຮ່. ອ້າວ ອັນນີ້ຄືຊິແມ່ນ ໂຕນັ້ນກໍແມ່ນ. ໂອ້ ມັນເກີດແບບຫຼາຍເດ້ ຢູ່ເປັນຈຸ້ມເລີຍນະ ຕາມແບບເງົາໄມ້ແບບນີ້. ໂອ້ ມັນນິຍົມຢູ່ແບບນີ້ ເພາະວ່ານ້ອງເພິ່ນເຄີຍຫານະ. ອໍ ຟັງສຽງແມງອີ່ຮ້ອງທຸກຄົນ ເພາະວ່ານີ້ເປັນລະດູການເຮັດນາ ແມງອີ່ມັນຈະມັກຮ້ອງແບບຍາມນານະ. ອັນນີ້ເປັນໂຄກເນາະ ຄ້າຍໆກັບໂຄກ ແບບວ່າໂຄກຕາມປາຍນາ ເຫັດເຜາະຈະມັກອອກຕາມເງົາ ກົກຈິກກົກຮັງ. ນ້ອງເພິ່ນກໍມາຫາແນວຢູ່ແນວກິນ ຖ້າໄດ້ຫຼາຍກໍໄວ້ຂາຍແດ່ ເພາະວ່າທາງບ້ານນ້ອງເພິ່ນມັນຫາເງິນຍາກໆຫັ້ນນະທຸກຄົນ. ສ່ວນຫຼາຍ ນ້ອງ ອັນນັ້ນ ສ່ວນຫຼາຍຄົນທາງນີ້ເຂົາໄປບໍ່ ເຮັດວຽກຢູ່ທາງຝັ່ງໄທ? ໄປຢູ່. ໄປເນາະ. ແມ່ນ. ກໍຫຼາຍເຕີບບໍ່ທາງບ້ານເຈົ້າເຂົ້າໄປ? ຫຼາຍ. ຫຼາຍຢູ່ເນາະ. ດົນໆເທື່ອເດ້ໄດ້ເມືອບ້ານເນາະ. ແມ່ນ. ຍາມໄຮ່ຍາມນາຈັ່ງຊີ້ນີ້ບໍ່ໄດ້ມາບໍ່ ຫຼືວ່າເຂົາເຈົ້າກໍມາ ຫຼືວ່າຝາກເງິນມາໃຫ້ທາງນີ້ເຮັດ? ອໍ ກະບໍ່ໄດ້ມາເນາະ. ແມ່ນ. ແບບໄປຫາເງິນທາງຝັ່ງໄທ ມັນກະແບບເງິນມັນກະແພງແດ່ຫັ້ນນະທຸກຄົນ ຄືຢູ່ລາວຄືຮູ້ຫັ້ນແຫຼະ ອີ່ຫຍັງກະແພງ. ໂອ້ຍ ເພິ່ນໝານອີ່ຫຼີຢູ່ເຫງົາໂຕນີ້. ໄດ້ຫຼາຍເຕີບແທ້ ເຄຍໄປເລື້ອຍໆ. ເຫັດເຜາະມັນຢູ່ບໍ່ຕາມແນວນີ້ ບໍ່ຢູ່ແລ້ວເນາະ. ນ້ຳຂອດນ້ຳເຄຍ. ລອງໄປຫາໝ່ອງໃໝ່ອີກ. ພຸ້ນໄປ ລອງໄປຫາຢູ່ໂພນຕົວນັ້ນໄປ. ພຸ້ນ ທາງເປັນໂພນ ທຸກຄົນ ໄປເບິ່ງວ່າຊິໄດ້ຫຼືບໍ່ເນາະ. ມັນຢູ່ສ່ວນຫຼາຍຕາມໂພນພີ່ນ້ອງ. ອຸປະກອນເພແລ້ວ ອຸປະກອນບ່ວງນ້ອງເພິ່ນ ຈະໃສ່ສິ້ນເນາະ ເຂົ້າປ່າ ເພາະວ່າຢູ່ບ້ານມັນເປັນເອກະລັກຂອງສາວລາວທາງຊົນນະບົດຫັ້ນນະທຸກຄົນ. ອັນນີ້ຊົນນະບົດທາງຈຳປາສັກເດີ. ແຕ່ວ່າການທຳມາຫາກິນມັນຈະແຕກຕ່າງເນາະ ກັບທາງບ້ານເບົາເລ່ ທາງແຂວງເຊກອງ. ທາງນີ້ມັນຈະເປັນອາກາດຮ້ອນພີ່ນ້ອງ. ອາຊີບຫຼັກໆທາງນີ້ກໍຈະ ອັນນີ້ນະ ເຮັດນາ ເຮັດນາປູກເຂົ້າ. ຖ້າໃຜໄດ້ຫຼາຍກໍຂາຍເນາະທຸກຄົນ. ແລ້ວກໍມັນຈະເປັນຕາມລະດູ ເຫັດເຜາະຈະນິຍົມເກີດອາກາດຮ້ອນເນາະ. ທາງແຂວງເຊກອງນີ້ ທາງບ້ານເບົາເລ່ນີ້ບໍ່ມີເນາະທຸກຄົນ ເຫັດເຜາະ. ບ່ວງເພິ່ນອອກແລ້ວ ອຸປະກອນທຳມາຫາກິນ ກ່ອນຫາເງິນຂອງເພິ່ນ ໃຊ້ບ່ວງນີ້ແຫຼະ ບ່ວງສົດ ສົດແນວຢູ່ແນວກິນນະ ເພື່ອເອົາມາເຄຍນະ. ອຸປະກອນຄັກ ເຊືອກຫຼຸດແລ້ວ. ໜ້າຊິພໍແລ້ວ. ດວງດີເພິ່ນວ່າ ເຂົ້າປ່າພໍ້ເຫັດ. ໂອ້ ຍັງມີຫຼາຍເນາະ. ມັນເກີດແບບຍອມຮັບເລີຍທຸກຄົນ ແບບວ່າບ່ອນລະສີ່ຫ້າໜ່ວຍ ບາງບ່ອນກໍເປັນ 10 ພຸ້ນ ແບບລັກສະນະແບບເປັນຈຸ້ມເປັນເບ້ຍຫັ້ນນະເນາະ. ແບບວ່າບ່ອນລະໜ່ວຍນີ້ມັນບໍ່ຢູ່ບໍ່ ຫຼືວ່າມັນກໍຢູ່ຄືກັນ? ຢູ່ຄືກັນ. ແຕ່ວ່າສ່ວນຫຼາຍມັນຈະຢູ່ເປັນຈຸ້ມເນາະ. ແມ່ນ. ສ່ວນຫຼາຍຈະຢູ່ເປັນຈຸ້ມເປັນຫຍັງໄປ. ສຸດຍອດຫຼາຍພີ່ນ້ອງ. ອ້າວ ທຸກຄົນ ເຮົາກັບນ້ອງເພິ່ນກໍໄປຫາຂວດຫາເຄຍແຖວນີ້ແຫຼະ ແຖວພຸ່ມແຖວອີ່ສັງໄປ ແຖວໂພນ ກົກຈິກກົກຮັງເນາະ. ນ້ອງເພິ່ນກໍພາມາຫາເຫັດເຜາະ ມື້ນີ້ກໍບໍ່ຮູ້ວ່າໄດ້ຫຼາຍສ່ຳໃດແລ້ວ ມີແຕ່ຫາໄປເລື້ອຍໆ. ດຽວຊິພາພີ່ພານ້ອງມາເບິ່ງ. ນີ້ແຫຼະອຸປະກອນທຳມາຫາກິນເພິ່ນ ເພເບິດແລ້ວ ມີແຕ່ໜ່ວຍໃຫຍ່ໆ. ເບິ່ງເພື່ອນໆ ຄ້າຍກັບຫີນແຮ່ແດ່ ແລ້ວກະຄືໄຂ່ງູ ໄຂ່ກະປອມແດ່. ບໍ່ໄດ້ໂລຊ້ຳ. ເຕັມນີ້ປະມານຈັກໂລນ້ອງ? ເຕັມນີ້ເຈົ້າວ່າ? 2 ໂລ. ເຕັມນີ້ 2 ໂລ. ແມ່ນ. ສ່ຳນີ້ປະມານເທົ່າໃດວະ? ໄດ້ປະມານບໍ່ຮອດໂລອີກພີ່ນ້ອງ ຍັງອີກປະມານ ໜ້າຊິໄດ້ອີກໂລໜຶ່ງ ໂລໜຶ່ງກໍປະມານ 80 ພັນ 100 ປາຍກວ່າບາດໜ້ອຍໜຶ່ງເນາະ. ອັນນີ້ໜ້າຊິບໍ່ໄດ້ຂາຍແລ້ວ ເອົາມາແກງກິນເດ້ເນາະ ຊິໄດ້ແກງກິນແລ້ວນີ້. ເພາະວ່າໄປຫາແນວກິນແດ່ ໄດ້ຫຼາຍກໍໄປຂາຍເນາະ. ອ້າວ ເມືອບໍ່? ຫິວເຂົ້າ ຫິວເຂົ້າເນາະ. ກໍຝາກຕິດຕາມຮັບຊົມໃຫ້ກຳລັງໃຈຄືເກົ່າ. ສຳລັບຄລິບນີ້ ບາຍບາຍ ໄປ ເມືອ ຍ່າງເມືອທຸກຄົນ ຫິວເຂົ້າແລ້ວ ບໍ່ແມ່ນຫຍັງ ມາຫາກະຊ່ວງຈະເຊັນໆແດ່ ເພິ່ນມາຫາ ພາມາຫາແນວຢູ່ແນວກິນ ຍາມແບບວ່າ ອັນນີ້ນະ ຢາກທ່ຽງໆແດ່ ແຕ່ວ່າບັນຍາກາດບ້ານນ້ອງເພິ່ນນີ້ ສຸດຍອດມ່ວນພີ່ນ້ອງເນາະ ຫຼຽວໄປກໍເຫັນທົ່ງໄຮ່ທົ່ງນາ ແບບມັນປອດໂປ່ງ ຄ້າຍໆກັບພາກອີສານນັ້ນນະພີ່ນ້ອງ. ຝາກຕິດຕາມຮັບຊົມເດີແມ່ພີ່ນ້ອງເນາະ. ແລ້ວທີນີ້ກໍຄຳວ່າສະບາຍດີ.